ທ່ານຜູ້ຟັງທີ່ເຄົາລົບ, ມື້ນີ້ວັນທີ 20 ມັງກອນ, ທົ່ວພັກ, ທົ່ວກອງທັບ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວບັນດາເຜົ່າ ມີຄວາມເອກອ້າງທະນົງໃຈ ແລະ ປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ພ້ອມກັນສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ເມື່ອຫວນຄືນກ່ອນໜ້ານີ້ 77 ປີ, ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງພາລະກິດຕໍ່ສູ້ກູ້ຊາດ ໃນວັນທີ 20 ມັງກອນ ປີ 1949 ຢູ່ເຂດທີ່ໝັ້ນຕາແສງລາວຮຸ່ງ ເມືອງຊຽງຄໍ້ ແຂວງຫົວພັນ. ກອງທັບລາວອິດສະຫຼະ ຫຼື ກອງທັບປະຊາຊົນລາວໃນປັດຈຸບັນ ໄດ້ຮັບການສ້າງຕັ້ງຂຶ້ນໂດຍປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ນັບແຕ່ນັ້ນມາ, ວັນທີ 20 ມັງກອນ ຈຶ່ງກາຍເປັນວັນປະຫວັດສາດແຫ່ງການສ້າງຕັ້ງກອງທັບປະຊາຊົນລາວ ແລະ ເປັນບາດກ້າວຂະຫຍາຍຕົວຂອງການປະຕິວັດ. ຕະຫຼອດໄລຍະ 77 ປີແຫ່ງການເຕີບໃຫຍ່ຂະຫຍາຍຕົວ ແລະ ຕໍ່ສູ້ມີໄຊຂອງບັນດາກຳລັງປະກອບອາວຸດປະຊາຊົນ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ແມ່ນປະຫວັດສາດແຫ່ງການສູ້ຮົບທີ່ຍືດເຍື້ອຍາວນານ, ລະອິດລະອ້ຽວ, ພິລະອາດຫານ ແລະ ເຕັມໄປດ້ວຍການເສຍສະຫຼະອັນສູງສົ່ງ, ຜ່ານຜ່າການທົດສອບອັນແສນລຳບາກຫຍຸ້ງຍາກ ແລະ ບໍ່ຍອມຈຳນົນ. ກອງທັບເຮົາຍິ່ງສູ້ຮົບກໍຍິ່ງມີບົດຮຽນ, ຍິ່ງປັບປຸງກໍ່ສ້າງກໍຍິ່ງເຕີບໃຫຍ່ເຂັ້ມແຂງຂະຫຍາຍຕົວ ແລະ ຫັນໄປສູ່ຄວາມທັນສະໄໝເປັນກ້າວໆ. ກອງທັບປະຊາຊົນລາວໄດ້ມີຜົນງານ ແລະ ໄຊຊະນະທີ່ນັບມື້ນັບໃຫຍ່ຫຼວງຂຶ້ນເລື້ອຍໆ, ທັງໄດ້ສ້າງວີລະກຳອັນລ້ຳເລີດປະກອບສ່ວນຢ່າງຕັ້ງໜ້າ ແລະ ສົມກຽດເຂົ້າໃນໄຊຊະນະລວມຂອງປະເທດຊາດ, ກໍຄືຄວາມພາກພູມໃຈ ແລະ ເຊື່ອໝັ້ນຢ່າງໜັກແໜ້ນຕໍ່ຖັນແຖວພະນັກງານນັກຮົບໃນກຳລັງປະກອບອາວຸດ, ກໍຄືພະນັກງານປະຕິວັດອາວຸໂສ, ເຊິ່ງຍາມໃດກໍໄດ້ເສີມຂະຫຍາຍທາດແທ້ມູນເຊື້ອວີລະຊົນຂອງກອງທັບປະຕິວັດ, ເຖິງຕົກຢູ່ໃນສະພາບທີ່ມີຄວາມຫຍຸ້ງຍາກ ທຸລະກັນດານພຽງໃດກໍຕາມ, ກໍຍັງຍຶດໝັ້ນໃນຄວາມຈົງຮັກພັກດີ, ຊື່ສັດ, ບໍລິສຸດຕໍ່ພັກ, ຕໍ່ປະເທດຊາດ ແລະ ປະຊາຊົນ, ໂດຍບໍ່ຢ້ານກົວຕໍ່ອຸປະສັກ ແລະ ການເສຍສະຫຼະໃດໆ. ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ເຄີຍຢັ້ງຢືນເຖິງມູນເຊື້ອອັນສະຫງ່າອົງອາດ ແລະ ກ້າແກ່ນຂອງກອງທັບປະຊາຊົນລາວ ໃນພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ ຄົບຮອບ 75 ປີຜ່ານມາວ່າ, ພວກເຮົາເອກອ້າງທະນົງໃຈທີ່ເຫັນວ່າ ພາຍໃຕ້ການນຳພາຂອງພັກ, ພະນັກງານນັກຮົບໃນກອງທັບປະຊາຊົນລາວ ໄດ້ເສີມຂະຫຍາຍມູນເຊື້ອຕໍ່ສູ້ເດັດດ່ຽວ, ພິລະອາດຫານ, ບໍ່ຍອມຈຳນົນ, ຍາກປານໃດກໍບຸກ, ທຸກປານໃດກໍສູ້, ເຖິງຈະເສຍສະຫຼະກໍບໍ່ຫວາດຫວັ່ນ. ຍາມໃດກໍຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງພັກດ້ວຍຄວາມຈົງຮັກພັກດີ, ຊື່ສັດບໍລິສຸດ ແລະ ເດັດດ່ຽວໜຽວແໜ້ນ, ເຮັດທຸກສິ່ງທຸກຢ່າງເພື່ອຜົນປະໂຫຍດຂອງປະຊາຊົນດ້ວຍຄວາມບໍລິສຸດໃຈ. ຍ້ອນແນວນັ້ນ ຈຶ່ງໄດ້ຮັບຄວາມເອົາໃຈໃສ່ເບິ່ງແຍງ, ຖະໜອມຫອມຮັກ ແລະ ອຸ້ມຊູຊ່ວຍເຫຼືອຈາກປະຊາຊົນບັນດາເຜົ່າ ທີ່ເປັນບໍ່ເກີດຂອງກຳລັງແຮງທີ່ບໍ່ເຫືອດແຫ້ງຈັກເທື່ອ. ກອງທັບປະຊາຊົນລາວ ສົມແລ້ວທີ່ເປັນກອງທັບວີລະຊົນຂອງຊາດລາວວີລະຊົນ. ກອງທັບເຮົາໄດ້ເກີດຂຶ້ນມາຈາກປະຊາຊົນ, ຕໍ່ສູ້ເພື່ອຜົນປະໂຫຍດຂອງປະຊາຊົນ ແລະ ເສຍສະຫຼະເພື່ອປະຊາຊົນຢ່າງບໍ່ມີເງື່ອນໄຂໃດໆ. ກອງທັບເຮົາເປັນກຳລັງປະຈັນບານ ແລະ ເຄື່ອງມືທີ່ສັກສິດຂອງພັກ, ຈົງຮັກພັກດີຕໍ່ພັກ, ຮັບໃຊ້ພັກຢ່າງສຸດກົກສຸດປາຍຕະຫຼອດມາ ແລະ ພັກຍາມໃດກໍອົບຮົມບົ່ມເພາະ ແລະ ຊີ້ນຳນຳພາກອງທັບຢ່າງໃກ້ຊິດ, ທັງມີຄວາມໄວ້ວາງໃຈຕໍ່ກອງທັບຢ່າງເຕັມປ່ຽມ. ກອງທັບ ແລະ ກຳລັງປະກອບອາວຸດຂອງພວກເຮົາ ໄດ້ເອົາລັດທິວີລະຊົນເປັນອາວຸດປະຈຳໃຈຢູ່ທຸກເວລາ. ດັ່ງນັ້ນ, ກອງທັບເຮົາຈຶ່ງສະແດງອອກເຖິງພຶດຕິກຳວີລະກຳອັນລ້ຳເລີດທີ່ຜ່ານມາ ຄື ຍອມອຸທິດຕົນດ້ວຍຄວາມເສຍສະຫຼະເພື່ອປະເທດຊາດ, ເພື່ອອຸດົມການອັນສູງສົ່ງຂອງພັກ, ຍອມເສຍສະຫຼະແມ້ກະທັ່ງຊີວິດ, ເອົາເລືອດທາແຜ່ນດິນ ເພື່ອໃຫ້ໄດ້ມາເຊິ່ງເອກະລາດຂອງຊາດ, ຄວາມຢູ່ເຢັນເປັນສຸກຂອງປິຕຸພູມອັນແສນຮັກ ແລະ ຫວງແຫນຂອງຕົນ. ການຕໍ່ສູ້ອັນຍືດເຍື້ອຍາວນານ, ການເສຍສະຫຼະອັນໃຫຍ່ຫຼວງ, ແຕ່ບໍ່ຍອມຈຳນົນຕໍ່ສັດຕູໃດໆຂອງກອງທັບເຮົາ, ຈຶ່ງສົມກັບການຕີລາຄາຂອງປະທານໄກສອນ ພົມວິຫານ ຕໍ່ກອງທັບເຮົາວ່າ, ກອງທັບເຮົາແມ່ນກອງທັບຕໍ່ສູ້ຍາວນານ ແຕ່ມີໄຊຍິ່ງໃຫຍ່. ສົມແລ້ວເພິ່ນຂະໜານນາມໃຫ້ວ່າ ກອງທັບລາວເປັນກອງທັບວີລະຊົນຂອງຊາດລາວວີລະຊົນ. ການປະກາດສ້າງຕັ້ງກອງທັບປະຊາຊົນລາວ ແມ່ນເຫດການການເມືອງທີ່ມີຄວາມໝາຍສຳຄັນທີ່ສຸດ, ເຊິ່ງເປັນເຫດການປະຫວັດສາດໜຶ່ງທີ່ສຳຄັນຂອງຊາດ, ເປັນບາດກ້າວແຫ່ງການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດ, ທັງແມ່ນການເຕີບໃຫຍ່ເຂັ້ມແຂງຂອງກຳລັງປະກອບອາວຸດ ແລະ ເປັນບາດລ້ຽວທີ່ເປັນລັກສະນະຕັດສິນໃນພາລະກິດຕໍ່ສູ້ປົດປ່ອຍຊາດ. ພັນເອກ ສຳລີ ຈັນທະວົງ ຫົວໜ້າການເມືອງໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ ກ່າວວ່າ ການປະຕິບັດໜ້າທີ່ຂອງກອງທັບປະຊາຊົນລາວໃນໄລຍະຜ່ານມາ ສາມາດຍາດໄດ້ຜົນສຳເລັດຫຼາຍດ້ານ ຍ້ອນການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ. ສະນັ້ນ, ຖືໂອກາດນີ້ ອວຍພອນໃຫ້ການນຳພັກລັດ ກໍຄືຄະນະນຳກະຊວງປ້ອງກັນປະເທດທຸກທ່ານ ຈົ່ງມີແຕ່ຄວາມສຸກ, ປະສົບຜົນສຳເລັດໃນການປະຕິບັດໜ້າທີ່, ປະກອບສ່ວນສຳຄັນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຍິ່ງໆຂຶ້ນ. ຜ່ານການປະຕິບັດໜ້າທີ່ຂອງກອງທັບຕະຫຼອດໄລຍະ 77 ປີຜ່ານມາ ກໍເຫັນວ່າສາມາດປະຕິບັດໜ້າທີ່ການເມືອງຂອງຕົນ, ໂດຍສະເພາະແມ່ນຮັບປະກັນເຮັດໃຫ້ປະເທດຊາດມີຄວາມສະຫງົບ, ຮັກສາໄດ້ລະບອບການເມືອງ, ຮັກສາໄດ້ໝາກຜົນຂອງການປະຕິວັດ. ອັນພົ້ນເດັ່ນແມ່ນວ່າກອງທັບເຮົາສາມາດປະຕິບັດໜ້າທີ່ເຮັດໃຫ້ປະເທດຊາດມີຄວາມສະຫງົບໜັກແໜ້ນຢ່າງໜ້າພາກພູມໃຈທີ່ສຸດ. ສະນັ້ນ ໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວ, ຂ້າພະເຈົ້າເຫັນວ່າວັນດັ່ງກ່າວນີ້ກໍແມ່ນວັນທີ່ມີຄວາມໝາຍຄວາມສຳຄັນສຳລັບກອງທັບ ກໍຄືກຳລັງປະກອບອາວຸດຂອງພວກເຮົາ. ເນື່ອງໃນໂອກາດອັນມີຄວາມໝາຍສຳຄັນນີ້ ຂໍສະແດງຄວາມຂອບໃຈຕໍ່ການນຳພາກລັດ, ຕໍ່ຄະນະນຳກະຊວງປ້ອງກັນປະເທດ ທີ່ໄດ້ເອົາໃຈໃສ່ໃນການຊີ້ນຳນຳພາກຳລັງປະກອບອາວຸດ ຫຼື ກອງທັບ, ເຮັດໃຫ້ກອງທັບສາມາດປະຕິບັດໜ້າທີ່ໄດ້ ແລະ ກະມີຄວາມເຕີບໃຫຍ່ຂະຫຍາຍຕົວເຂັ້ມແຂງ ກາຍເປັນກອງທັບທີ່ມີແບບແຜນທັນສະໄໝຢ່າງບໍ່ຢຸດຢັ້ງ. ອວຍພອນໃຫ້ແກ່ຄະນະນຳຂອງກະຊວງປ້ອງກັນປະເທດ ຈົ່ງມີຄວາມຜາສຸກ ແລະ ກະມີພະລານາໄມສົມບູນ ແລະ ມີຜົນສຳເລັດໃນໜ້າທີ່ວຽກງານຊີ້ນຳນຳພາກຳລັງປະກອບອາວຸດ ກໍຄືກອງທັບກ້າວຂຶ້ນຕາມທິດທີ່ພັກ ແລະ ລັດໄດ້ກຳນົດໄວ້. ຕະຫຼອດໄລຍະ 77 ປີຜ່ານມາ, ກອງທັບປະຊາຊົນລາວມີການເຕີບໃຫຍ່ທາງດ້ານປະລິມານ ແລະ ຄຸນນະພາບ. ສະນັ້ນ, ເພື່ອສືບຕໍ່ເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກອງທັບປະຊາຊົນລາວ, ບັນດາພະນັກງານປະຕິວັດອາວຸໂສຈຳນວນໜຶ່ງ ຮຽກຮ້ອງມາຍັງຄົນຮຸ່ນຫຼັງ ຈົ່ງເສີມຂະຫຍາຍທາດແທ້ມູນເຊື້ອຂອງກອງທັບໃຫ້ໜັກແໜ້ນ, ຕັ້ງໜ້າເຮັດໜ້າທີ່ປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງຕະຫຼອດໄປ. ກອງທັບຂອງເຮົາ ນັບແຕ່ມື້ສ້າງຕັ້ງຈົນເຖິງປັດຈຸບັນນີ້ ນັບແຕ່ບໍ່ພໍສະໄດສະຫາຍ ກາຍມາເປັນກຳລັງຈາກກອງຮ້ອຍ ເປັນກອງພັນ, ກອງພັນໃຫຍ່ ກາຍມາເປັນກອງພົນ ແລະ ກາຍເປັນກອງທັບທີ່ມີແບບແຜນທີ່ທັນສະໄໝ ໂດຍພາຍໃຕ້ການນຳພາຊີ້ນຳໂດຍກົງ. ຂ້າພະເຈົ້າເຊື່ອໝັ້ນວ່າ ກອງທັບຂອງພວກເຮົາຍັງຈະກ້າວໜ້າຢ່າງບໍ່ຢຸດຢັ້ງ ທາງດ້ານຄຸນນະພາບກໍຄືປະລິມານ. ຂ້າພະເຈົ້າເຊື່ອໝັ້ນທີ່ສຸດແມ່ນທາດແທ້ປະຕິວັດ, ຄວາມເສຍສະຫຼະ, ຄວາມຈົງຮັກພັກດີຕໍ່ພັກ, ຕໍ່ປະຊາຊົນ ກໍຄືປະຊາຊົນບັນດາເຜົ່າ. ອວຍພອນບັນດາສະຫາຍ ຄະນະນຳກະຊວງປ້ອງກັນປະເທດ ຕະຫຼອດຮອດບັນດາສະຫາຍນາຍ ແລະ ພົນທະຫານ ກຳລັງປ້ອງກັນຊາດ, ກຳລັງປ້ອງກັນຄວາມສະຫງົບ ຈົ່ງພ້ອມກັນກ້າວຂຶ້ນເຮັດສຳເລັດໜ້າທີ່ທີ່ປະເທດຊາດ ແລະ ປະຊາຊົນມອບໝາຍໃຫ້. ຂໍຂອບໃຈ. ມາຮອດປັດຈຸບັນ, ກອງທັບປະຊາຊົນລາວໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ຈາກກຳລັງປະກອບອາວຸດນ້ອຍໆເນາະ ກາຍເປັນກອງທັບທີ່ມີແບບແຜນທັນສະໄໝ, ພັດທະນາກ້າວກະໂດດຂຶ້ນດ້ວຍດີຕະຫຼອດມາ. ຊັ້ນໂອກາດອັນມີຄວາມໝາຍຄວາມສຳຄັນນີ້, ໃນນາມສ່ວນຕົວ, ຂ້າພະເຈົ້າຂໍອວຍພອນໃຫ້ການນຳພັກລັດ ກໍຄືຄະນະນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ຊີ້ນຳນຳພາກອງທັບປະຊາຊົນລາວໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ທ່ານຜູ້ຟັງທີ່ເຄົາລົບ, ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ກ່າວໄວ້ວ່າ, ເວລາໃດກອງທັບກໍນຳໜ້າທຸກວຽກງານ, ເດັດດ່ຽວໜຽວແໜ້ນ ຜ່ານຜ່າອຸປະສັກ, ເຮັດສຳເລັດໜ້າທີ່, ຕີຊະນະສັດຕູທຸກໂຕ, ສົມແລ້ວທີ່ເປັນກຳລັງແກ່ນສານທີ່ເຂັ້ມແຂງຂອງການປະຕິວັດ, ເປັນເຄື່ອງມືອັນແຫຼມຄົມຂອງພັກ. ຈາກພຶດຕິກຳຕົວຈິງແຫ່ງການຕໍ່ສູ້ກູ້ຊາດທີ່ຍືດເຍື້ອຍາວນານ, ກໍຄືຜ່ານຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ ຕະຫຼອດໄລຍະ 77 ປີຜ່ານມາ ໄດ້ຢັ້ງຢືນຢ່າງຈະແຈ້ງວ່າ ກອງທັບປະຊາຊົນລາວມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ. ການພົວພັນລະຫວ່າງກອງທັບກັບປະຊາຊົນປຽບເໝືອນປາກັບນ້ຳ. ດັ່ງນັ້ນ, ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ ຄົບຮອບ 77 ປີໃນປີນີ້, ປວງຊົນລາວບັນດາເຜົ່າໃນທົ່ວປະເທດ ຂໍອວຍໄຊໃຫ້ພອນແດ່ນາຍ ແລະ ພົນທະຫານທຸກກົມກອງເຫຼົ່າຮົບ ທີ່ພວມປະຕິບັດໜ້າທີ່ວຽກງານຢູ່ທາງແນວໜ້າ ກໍຄືແນວຫຼັງ, ຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບ ແລະ ເຮັດສຳເລັດໜ້າທີ່ອັນມີກຽດສະຫງ່າທີ່ພັກລັດ ແລະ ປະຊາຊົນລາວບັນດາເຜົ່າມອບໝາຍໃຫ້. ນ້ຳໃຈ ວັນທີ 20 ມັງກອນໝັ້ນຍືນ. ຊົມເຊີຍວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີຢ່າງສຸດໃຈ.